ໃນວັນທີ 18 ມັງກອນ 2026 ທີ່ກະຊວງປ້ອງກັນປະເທດ ໄດ້ມີພິທີມອບຮັບໂຄງການກໍ່ສ້າງຄ້າຍທະຫານກອງພັນນ້ອຍ 19 ກອງທັບປະຊາຊົນລາວຢ່າງເປັນທາງການ, ເຊິ່ງເປັນໂຄງການຊ່ວຍເຫຼືອຈາກກອງທັບປົດປ່ອຍປະຊາຊົນຈີນ ເພື່ອແນໃສ່ຮັດແໜ້ນຄວາມເຂັ້ມແຂງໃຫ້ແກ່ຂົງເຂດວຽກງານປ້ອງກັນຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີດັ່ງກ່າວໄດ້ຈັດຂຶ້ນຢ່າງສົມກຽດ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມີສະຫາຍນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດ ປະຊາຊົນຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະນຳຈາກກະຊວງປ້ອງກັນປະເທດ, ທູດຝ່າຍປ້ອງກັນຊາດຈີນປະຈຳລາວ ແລະ ພະນັກງານຫຼັກແຫຼ່ງຂອງທັງສອງຝ່າຍລາວ-ຈີນເຂົ້າຮ່ວມ. ສະຫາຍນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດ ປະຊາຊົນຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນກ່າວມີຄຳເຫັນວ່າ, ໂຄງການກໍ່ສ້າງຄ້າຍທະຫານແຫ່ງນີ້ບໍ່ພຽງແຕ່ແມ່ນໝາກຜົນຂອງການຮ່ວມມືດ້ານວິສະວະກຳ ແລະ ພະລາທິການລະຫວ່າງສອງກອງທັບເທົ່ານັ້ນ, ແຕ່ມັນຍັງເປັນສັນຍະລັກແຫ່ງມິດຕະພາບອັນເປັນມູນເຊື້ອລະຫວ່າງຈີນ ແລະ ລາວ. ພາຍໃຕ້ການຊີ້ນຳຂອງການນຳສູງສຸດທັງສອງພັກສອງລັດ, ສາຍພົວພັນຄູ່ຮ່ວມຊະຕາກຳລາວ-ຈີນ ໄດ້ຮັບການເສີມຂະຫຍາຍເຂົ້າສູ່ລວງເລິກຢ່າງຕໍ່ເນື່ອງ. ຄ້າຍທະຫານແຫ່ງນີ້ຈະເປັນສ່ວນໜຶ່ງທີ່ສຳຄັນໃນການຊ່ວຍຍົກລະດັບຄວາມສາມາດໃນການປະຕິບັດໜ້າທີ່, ການຝຶກແອບ ແລະ ການປັບປຸງຊີວິດການເປັນຢູ່ຂອງນາຍ ແລະ ພົນທະຫານລາວໃຫ້ດີຂຶ້ນເລື້ອຍໆ. ໃນຕໍ່ໜ້າ, ຝ່າຍຈີນຍັງຄົງຍຶດໝັ້ນໃນການຮ່ວມມືກັບຝ່າຍລາວຢ່າງຮອບດ້ານ, ບໍ່ວ່າຈະເປັນການແລກປ່ຽນບົດຮຽນ, ການກໍ່ສ້າງບຸກຄະລາກອນ ແລະ ການຊ່ວຍເຫຼືອດ້ານເຕັກນິກວິຊາການ, ເພື່ອຮ່ວມກັນປົກປັກຮັກສາສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງຂອງສອງຊາດ. ໃນພິທີ, ສະຫາຍລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສະແດງຄວາມຂອບໃຈຢ່າງຈິງໃຈ ແລະ ຕີລາຄາສູງຕໍ່ການຊ່ວຍເຫຼືອອັນລ້ຳຄ່າຈາກພັກ, ລັດຖະບານ ແລະ ກອງທັບປົດປ່ອຍປະຊາຊົນຈີນ. ສະຫາຍໄດ້ເນັ້ນໜັກວ່າ, ໂຄງການນີ້ບໍ່ພຽງແຕ່ແມ່ນການປັບປຸງພື້ນຖານໂຄງລ່າງເທົ່ານັ້ນ, ແຕ່ຍັງແມ່ນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນມູນເຊື້ອ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນຕື່ມອີກ. ພາຍຫຼັງສິ້ນສຸດການກ່າວປາໄສຂອງການນຳທັງສອງຝ່າຍ, ກໍໄດ້ມີພິທີລົງນາມໃນບົດບັນທຶກມອບຮັບໂຄງການກໍ່ສ້າງຄ້າຍທະຫານກອງພັນນ້ອຍ 19 ກອງທັບປະຊາຊົນລາວຢ່າງເປັນທາງການ. ຝ່າຍກອງທັບປະຊາຊົນລາວ ຕາງໜ້າເຊັນໂດຍສະຫາຍ ພົນຈັດຕະວາ ວົງສັກ ສີພັນດອນ ກຳມະການປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ. ຝ່າຍກອງທັບປົດປ່ອຍປະຊາຊົນຈີນ ຕາງໜ້າເຊັນໂດຍສະຫາຍ ພັນເອກພິເສດ ໂຈຍ ຊິນຈຸນ ຫົວໜ້າກອງຊີ້ນຳວິສະວະກຳກໍ່ສ້າງຕ່າງປະເທດ, ກົມຮັບປະກັນພະລາທິການຮ່ວມກອງທັບປົດປ່ອຍປະຊາຊົນຈີນ. ການລົງນາມໃນຄັ້ງນີ້ເປັນການຢັ້ງຢືນເຖິງການສຳເລັດການກໍ່ສ້າງທີ່ມີຄຸນນະພາບ ແລະ ໄດ້ມາດຕະຖານຕາມເຕັກນິກວິຊາການ, ພ້ອມທັງເປັນການມອບໃຫ້ຝ່າຍລາວນຳໃຊ້ເຂົ້າໃນວຽກງານຕົວຈິງໃຫ້ເກີດປະໂຫຍດສູງສຸດ.